ມີແຕ່ຕີນຄົນ. ຕີນໝາ ເພາະວ່າເທພື້ນຢູ່ຫາກຄືວ່າເປື້ອນເນາະ. ເອົາ ພີ່ນ້ອງເນາະ ຂໍອະນຸຍາດເດີເນາະ. ເອົ້າ ແມ່ຊັກເຄື່ອງໃຫ້ບໍ່? ເປັນຈັ່ງໃດ ຄືວ່າໃຫ້ແມ່ຊັກເຄື່ອງໃຫ້? ມື້ນັ້ນເຮົາຊັກ. ຮະ? ມື້ນີ້ລາວຊັກໃຫ້ເຮົາ. ໂອ້ ມີບັດປະຈຳໂຕແລ້ວບັດນີ້. ໂດຍ. ໂອ້ 25 ປີມີບັດປະຈຳໂຕ ເພິ່ງມີ. ຈັກຊິໄປໃສ. ເອົາ ພີ່ນ້ອງເນາະ ມາຢູ່ມຸມເກົ່າມຸມເດີມ ເວລາ 9 ໂມງເຊົ້າ ຟ້າຝົນກະຕົກຄືເກົ່າ ມື້ຄືນນີ້ກະ ໂອ້ຍ ທຳໃຫ້ຖະໜົນຫົນທາງ ຫຼືວ່າທາງເຂົ້າໝ່ອງທີ່ວ່າເຮົາມາເຮັດວຽກເຮັດງານນີ້ ມັນກະຢາກປຽກໆແດ່ພີ່ນ້ອງເນາະ. ມື້ນີ້ຢາກງຽບເຫງົາແດ່ເດີ ມື້ນີ້ທາງຊ່າງເຮົາເພິ່ນຢຸດພັກວຽກໄປ 1 ວັນ. ໄດ້ຍິນວ່າໄປຮ່ວມງານກິນດອງ ຫຼືວ່າງານຜູກຄໍຕໍ່ແຂນຜົວໃໝ່ເມຍທິບເນາະພີ່ນ້ອງເນາະ. ກັບເຂົ້າມາມື້ນີ້ກະຖືວ່າ ໂອ້ຍເນາະ ໃສ່ລູກຫຼອກລູກຕິ່ງ ຖານບັນໄດເນາະ ເທພື້ນ ແຕ່ວ່າພື້ນເຮົານີ້ຍັງຢາກຕ່ຳຢູ່ເດ້ນີ້ພີ່ນ້ອງເນາະ ເພາະວ່າທາງຊ່າງເພິ່ນຂຸດລົງອີກລ້ານໜຶ່ງພຸ້ນແຫຼະພີ່ນ້ອງເອີຍເນາະ. ຫຼືວ່າປູນບໍ່ພໍບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເອົາ ແມ່ນຫຍັງນະ ໄມ້ຝາຍຊະລາ ມາຕັບໜຶ່ງບໍ່? ມາຕັບໜຶ່ງ. ສັ່ງມາ ມາເຊົ້ານີ້ໂລດ. ສັ່ງມາຫ້າຕັບ ເອົາມາຫ້າແຜ່ນບໍ່? ເອີ ຫ້າແຜ່ນ. ໂອ້ ຊ່າງວ່າບໍ່ພໍ 25 ແຜ່ນ ຫ້າຕັບ ມັນພາດ. ພໍຫ້າຕັບ ມັນຄິດວ່າຫ້າແຜ່ນ ໃຫ້ມັນເອົາມາ. ບໍ່ມາສົ່ງມື້ເຊົ້ານີ້ບໍ່? ແມ່ນ. ໂອ້ຍເນາະ ບັກຫຼາຍໆ ຫຼືຫ້າແຜ່ນພີ່ນ້ອງເອີຍ. ງານເຂົ້າອີກແລ້ວຊະເນາະ. ໃຄແຕ່ຊ່າງພັກເນາະ ໃຄແຕ່ວ່າຊ່າງພັກເນາະ. ເອົາເນາະ ໂອ້ຍເນາະ ເປັນຈັ່ງໃດນີ້ ເຮືອນເຈົ້າບັດເທພື້ນ ບັດເບິ່ງໄປເບິ່ງມາ ບັດເທພື້ນກໍເບິ່ງກໍຄືບໍ່ແລ້ວແທ້ນີ້ເນາະ. ມັນຄືມີນ້ຳມີຂັງໄປແບບ ມັນຄືຫົກຄືເຫື່ອໄປແບບໜຶ່ງແທ້ນີ້. ແນວໃດເດ້ນີ້ພີ່ນ້ອງ ລາວຊິບໍ່ໄດ້ອັນນັ້ນອີກບໍ່ອັນນີ້ເນາະ? ມີແຕ່ຕີນຄົນ. ຕີນໝາ ເພາະວ່າເທພື້ນຢູ່ຫາກຄືວ່າເປື້ອນເນາະ. ເອົາ ພີ່ນ້ອງເນາະ ຂໍອະນຸຍາດເດີເນາະ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ມື້ນີ້ກໍຢູ່ໜ້າບ້ານຂອງທາງນ້ອງໃຈດີເນາະ. ອີກບໍ່ກີ່ເປີເຊັນນີ້ກໍສຳເລັດແລ້ວພີ່ນ້ອງ ເຫຼືອແຕ່ເຂົ້າຝາໄມ້ຊະລາ ແລ້ວກະໂຕນີ້ເນາະ ເກັບຕົກບັນໄດນີ້ ກັບຫຍັງເກາະ ໂຕເທິງນີ້ ຕົກແຕ່ງໂຕນີ້ລະພີ່ນ້ອງ ອ້ອມຮອບໆໄປນີ້ ກໍໜ້າຈະເສັດສິ້ນແລ້ວບາດນີ້ພີ່ນ້ອງເນາະ. ເອົາ ໜ້າຈະປະມານອີກສອງເຖິງສາມຂັ້ນຕອນນີ້ກໍແມ່ນແລ້ວແຫຼະ ແຕ່ວ່າມື້ນີ້ຊ່າງນີ້ຢຸດມື້ນີ້ເນາະ ບໍ່ໄດ້ມາ. ບັນໄດນີ້ໃຊ້ຖານດຽວເລີຍນີ້ເນາະ. ໃຊ້ຖານດຽວໃຫຍ່ແບບທຸ່ມເລີຍ. ເອົາ ດຽວເບິ່ງທາງນີ້ກ່ອນຈັກໜ້ອຍພີ່ນ້ອງ ດຽວຈັ່ງພ່ວງໄປເບິ່ງທາງພຸ້ນແດ່ເນາະ ເຂດຂອງທາງນ້ອງດອກແຄນຳ. ໄດ້ຍິນວ່າ ໂອ້ ລາວກໍມີຕູ້ເຢັນແດ່ເດ້ບາດນີ້ເນາະ. ໃຄແດ່ບາດນີ້ ທີມງານມາຊິໄດ້ກິນນ້ຳເຢັນບໍ່ຈັກບາດນີ້ພີ່ນ້ອງເນາະ. ທາງນີ້ກໍກິນນົມ. ເອົາ ເບິ່ງກ່ອນ ກັບໜ້າກ້ອງກ່ອນ. ເອີຍເນາະ ພີ່ນ້ອງ ໃສ່ລູກຕິ່ງເຂົ້າໄປກໍງາມເນາະ ນີ້ ແຕ່ວ່າເຫຼືອແຕ່ໝ່ອງເທິງຫັ້ນ ເທິງກໍຕັດໃສ່ຫັ້ນ. ຫ້າຕັບນີ້ຢ້ານບໍ່ພໍດອກນີ້ ໄມ້ຊະລານີ້ຕ້ອງຫ້າຫົກພຸ້ນແຫຼະ ຫົກເຈັດພຸ້ນບໍ່ຈັກ. ເຈົ້າຜ່າທາງໃນພີ້ນຳອີກແດ່. ລົງມານີ້ອີກໜ້ອຍໜຶ່ງເນາະ. ໂອ້ ເປັນຈັ່ງໃດມື້ນີ້? ແມ່ເຈົ້າໄປໃສ? ອັນ ຊັກເສື້ອຜ້າ. ຮະ? ຊັກເສື້ອຜ້າ. ຊັກເສື້ອຜ້າ. ໂດຍ. ຟ້າຝົນຕົກຊິຊັກເສື້ອຜ້າ ມັນຊິແຫ້ງຢູ່ບໍ່? ມັນຊິບໍ່ອັບບໍ່? ບໍ່ຮູ້. ໂອ້ ດຽວໆ ອັນນີ້ນັ້ນແລ້ວລະບໍ່ນີ້ລະ? ໃຊ່ ອັນເທພື້ນນີ້ສຳເລັດລະບໍ່ນີ້ ຫຼືວ່າຍັງຊິເທອີກຢູ່? ບໍ່ຮູ້. ໂອ້ ນ້ຳມັນມາແຕ່ເທິງພຸ້ນ ມັນໄຫຼເຂົ້ານີ້ເນາະ ເປື້ອນແທ້ນີ້ ຢ້ານແຕ່ພະລາດເດ້ນີ້ ລະວັງເດ້ນີ້ ລູກອັນຫຍັງກໍນ້ອງເຈົ້ານະ ພະລາດເດ້ນີ້ ແຮງເດ້ ໂອ້ໂຕຍ ບໍ່ໄດ້ແບບນີ້ ທາງຫຼັງນີ້ ບໍ່ໃສ່ເສື້ອນີ້ ອາບນ້ຳແຕ່ເຊົ້າແທ້ນີ້ເນາະ. ເອົ້າ ແມ່ຊັກເຄື່ອງໃຫ້ບໍ່? ເປັນຈັ່ງໃດ ຄືວ່າໃຫ້ແມ່ຊັກເຄື່ອງໃຫ້? ມື້ນັ້ນເຮົາຊັກ. ຮະ? ມື້ນີ້ລາວຊັກໃຫ້ເຮົາ ແມ່ຊັກໃຫ້. ແມ່ຊັກໃຫ້ຫະບໍ່? ເອີ ບໍ່ໄດ້ຊັກໃຫ້ຕະຫຼອດລະຫວາ? ບໍ່ ຊັກໃຫ້ສະເພາະເປັນບາງຊົ່ວຄາວເນາະ. ເຂົາຖາມຂ້ອຍວ່າຊັກເສື້ອຜ້າ ເສື້ອຜ້າຂ້ອຍຊັກແລ້ວ ບາງເທື່ອບໍ່ມີສະບູຂ້ອຍກໍບໍ່ຊັກ. ໂອ້ ເນາະ ເອົ້າ ຄັນຊິເວົ້າກະກຳລັງຢາກກຳລັງກິນກະແມ່ນ ພີ່ນ້ອງເອີຍ ທາງນ້ອງໃຈດີ. ເອົາ ມາຍາມໃດນະ ເວົ້າເຫັນກິນຕະຫຼອດເນາະ ກະບໍ່ຕິເນາະ ເວົ້າເລື່ອງກິນ. ກຳລັງຢາກກຳລັງກິນ ກຳລັງສູ່ໄວກິນ 12 ປີ ພີ່ນ້ອງເອີຍ. ໄປ ຂຶ້ນໄປເບິ່ງເຮືອນງາມກັນ ລໍເບິ່ງອີກກ່ອນ. ໂອ້ ລະວັງເດ້ນີ້ ພະລາດເດ້ນີ້. ຊ່ວງຕອນແລງບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ ແຕ່ວ່າອັນນີ້ ໂອ້ ບໍ່ຕ່ຳບໍ່ສູງພໍດີ ແຕ່ກະທີ່ງາມອີກ. ໄມ້ໂຊລານີ້ຍັງຢູ່ນີ້ເນາະ. ໂດຍ ແຕ່ວ່າຍັງກໍຍັງຢູ່ປະມານແຜ່ນເຄິ່ງສອງແຜ່ນ ເກັບເອົາເນາະ ເກັບຕໍ່ເອົາ. ແລະສຸບຜ້າແລະມາເຊັດນີ້ ເຊັດຖູໆ ປັດຖູໄປນຳ. ປ້າ ເມື່ອວານນີ້ຄືເຊັດແລ້ວຕິ? ຮະ ອັນນີ້ໃດ໋ ເຈົ້າເຊັດແລ້ວບໍ່ນີ້ນະ? ແມ່ນບໍ່? ເຊັດມັນຄືຊິເປັນຂາໂຄນໂຕນແນວນີ້. ເອີຕິ ແຕ່ວ່າ ໂອ້ຍ ບໍ່ແມ່ນ ຕົວະ ໂອ້ຍ ບໍ່ສຽງ ນະບ່າວ ທ່ານນັ້ນຕິ ຂ້ອຍຫາກະຊັກນີ້ລະ ຫາກະນັ້ນນະເຊັດ. ໂອ້ ເຮົາບໍ່ໄດ້ເຊັດອັນນີ້ນະ ເຈົ້າຕົວະອັນນີ້ນະ. ຖາມເບິ່ງພໍ່ນັກຊາຍລະ ພໍ່ນັກຊາຍເຮົາເຊັດ ມັນຄືຂາວຄືເກົ່າຊະນີ້ ຫຼືວ່າເຈົ້າເຊັດໃສ່ນ້ຳບໍ່? ເອີ ຄັນເຊັດໃສ່ນ້ຳນີ້ກໍມີບັນຫາ ບາງເທື່ອຕ້ອງເອົາຜ້າແຫ້ງກໍໄດ້ມາເຊັດ. ໂອ້ ເອົາຜ້າແຫ້ງດີກວ່າແບບນີ້ ເພາະວ່າຖ້າມັນປຽກນີ້ມັນຊິຕົກຄາບຄືເກົ່າ. ເຈົ້າໄລ່ເຊັດເບິດຊັ້ນບໍ່ນີ້ນະ ມື້ວານນີ້ນະ? ກັບພໍ່ນ້ອງຊາຍ ນີ້ພໍ່ນ້ອງຊາຍເຊັດທາງນີ້ ພໍ່ເບິ່ງເທິງ. ໂອ້ຍ ເຊັດນີ້ແຫຼະ ຍັງໂອກໂລກຄືເກົ່າຢູ່. ອ້າວ ມັນບໍ່ເຖິງເດ້ນະບ່າວເອີຍ ນະບ່າວເຖິງຕິ. ແລ້ວນີ້ເນາະ ນະບ່າວ ເອີ ນະບ່າວຍັງຢູ່ ຫາແນວມາງອຍເອົາອັນນີ້ເດີ ບ່າວ ຍັງຢູ່ນະບ່າວ ລໍແຫຼະ. ໃສ ແຕ່ບໍ່ຕົວະເຂົາດອກ ບໍ່ຢ້ານດອກ. ອ້າວ ແຕ່ເບິ່ງໃນກ້ອງຢູ່ ນີ້ບໍ່? ບໍ່ແມ່ນ ຢູ່ຫົວນະບ່າວອີ່ຫຍັງ ຫຼາຍບໍ່? ເອີ ໂອ້ຍເນາະ ຕົວະໄດ້ ຂ້ອຍບໍ່ຢ້ານດອກ. ນະບ່າວບໍ່ຢ້ານບໍ່? ບົ້ງເດ້ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ງູເດ້. ຝັນດີບໍ່ມື້ຄືນນີ້? ເຈົ້າຝັນດີຢູ່ບໍ່? ບໍ່ຮູ້ ບໍ່ຮູ້. ນະບ່າວເຂົາຖາມເດ້ ບົ້ງກັບງູນະບ່າວຢ້ານໂຕໃດ? ງູກໍບໍ່ຢ້ານປານໃດ ງູກໍທຳມະດາ. ງູກັບບົ້ງ ເຮົາຢ້ານບົ້ງກວ່າງູ ບໍ່ໄດ້ປານໃດ. ບໍ່ເວົ້ານະ ອັນນີ້ນີ້ເບິ່ງ ໃຊ້ອັນນ່າ ຊຸດແຕ່ງຕົວແຕ່ງກາຍ ເທື່ອຊິຕຽມຂຶ້ນເຮືອນໃໝ່ນັ້ນ ມີຫຍັງແດ່? ຊີ້ນນີ້ພໍ່ບໍ່ໃສ່ແລ້ວ ເຮົາຍິງຊີ້ນນະສາວ. ຄືວ່າມີຊີ້ນໃໝ່ຊັ້ນບໍ່? ແຕ່ມັນບໍ່ງາມ ເບິ່ງນີ້ ຂີ້ລ້າຍ. ຮະ? ສິ້ນຢູ່ໃສ? ມັນມີຜູ້ຊາຍນີ້ມັນຂີ້ຮ້າຍ ມັນເຫຼືອງໆຂຽວນີ້ ໃສ? ອັນນີ້ບໍ່? ສີມັນສີແບບນີ້ ສີຂອງຜູ້ເຖົ້າ ອັນນີ້ນະເພິ່ນຮ້ອງ ເອົ້າ ສິ້ນຜູ້ເຖົ້າ ໃສ່ ຈະວ່າມີອີກຢູ່ຊັ້ນບໍ່? ສິ້ນໂຕນີ້ບໍ່ທີ່ເຈົ້າວ່າຫຍິບ ຍັງບໍ່ທັນໄດ້ຫຍິບນະ? ແຕ່ມັນຂີ້ຮ້າຍ ບໍ່ແຫຼະ ຢາກຂຶ້ນແລ້ວເອີ້ນນະ ມັນຂີ້ຮ້າຍໂພດ. ອ້າວ ຊ່ຳຊື້ 100,000 ນີ້ແຫຼະ ນີ້ແຫຼະ 100,000 ບໍ່? ໂອ້ຍ ໄດ້ 100,000 ກໍງາມແລ້ວນີ້ ສິ້ນຊ່ຳນີ້ນີ້. ເບິ່ງມັນເຫຼືອງໆຂຽວໆນີ້ ມັນເປັນສີເບິ່ງບໍ່ເບື່ອ ສີແບບຜູ້ເຖົ້ານີ້ນະ. ຢ່າ ໂອ້ຍ ສີແບບຜູ້ເຖົ້າ ສິ້ນຜູ້ເຖົ້າ. ສິ້ນຜູ້ເຖົ້າ ສິ້ນແບບງາມ ງາມໄປອີກຄົນລະຢ່າງ ເພິ່ນຮ້ອງນະ. ໂອ້ຍເນາະ ເອົາ ເບິ່ງນີ້ກ່ອນລະບຽງ. ຍຸຕິມື້ນີ້ເນາະ. ໂອ້ ໃກ້ແລ້ວພີ່ນ້ອງ ອີກແຄ່ເດີ ອີກສອງສາມຕອນ ອີກສອງສາມມື້ລາວກໍຕາມທີ່ລາວເວົ້າແລ້ວ ກໍຊິແລ້ວແລ້ວນີ້. ໃຫຍ່ກວ້າງຄັກອີ່ຫຼີເນາະ ອຶມທົມຢູ່. ໄປ ສາ ລົງໄປກ່ອນ ລົງໄປ ອັນ ໄປເບິ່ງພຸ້ນກ່ອນບາດນີ້ ລ່ວງໄປເຮືອນນ້ອງຫຼໍ່ແຄກ່ອນ. ບັນໄດເນາະ ຄືເຮັດຖານດຽວແບບນີ້ເລີຍ ກະເທີນບໍ່ເນາະ? ເດ້ ຢາກກິນນ້ຳເຢັນເດ້. ຮະ? ເອົ້າ ມາຊ່າງວ່າແທ້ ມາພີ້ກ່ອນ ມາພີ້ກ່ອນ. ເປັນຈັ່ງໃດຄືວ່າບໍ່ມີໄຟ? ອ້າວ ເຂົາຕໍ່ແລ້ວ ແຕ່ວ່າເຂົາຍັງບໍ່ທັນມີກົງເຕີເດ້. ອໍ ເອົ້າ ສະແດງວ່ານີ້ ອັນຕູ້ເຢັນມາກ່ອນໄຟ. ໂດຍ. ເຮັດແນວໃດຊະມື້ນີ້ ນີ້ຢືມເອົານຳເພື່ອນໃຈດີນີ້. ໂອ້ ບໍ່ມີໃຜມັກຫຼາຍ. ແລ້ວໃດ ແລ້ວ ແລ້ວ ເຮືອນລາວຮຽບຮ້ອຍແລ້ວ ຫາມື້ຂຶ້ນເລີຍ. ກໍຍັງຢູ່ເທິງເນາະ. ບໍ່ແລ້ວ ບໍ່ແລ້ວ ພໍແລ້ວ. ອ້າວ ພໍແລ້ວ ພໍແລ້ວ ອ້າວ ຊ່ຳນີ້ລະ. ພໍແລ້ວ ຊ່ຳນີ້ແລ້ວນີ້ ງາມແລ້ວນີ້ ຂຶ້ນເລີຍບັດນີ້. ເນາະ ເອົາ ເປັນຈັ່ງໃດເນາະ ໃຜເດ້ຊິໄດ້ນອນນີ້ ບໍ່ໄດ້ ໄດ້ໂຊກໄດ້ລາບນຳບໍ່ຈັກຢູ່ນີ້ເນາະ. ແຕ່ລະວັງແຕ່ພື້ນໂຕນີ້ແຫຼະ ຄືນ້ຳມັນທະລັກ ຢ້ານແຕ່ພະລາດຫັ້ນແຫຼະ. ມັນມາປຽກທາງໃດມັນກໍຢ້ານ. ອັນນີ້ນ້ຳຂີ້ຕົມຢູ່ເທິງນະ ມັນທະລັກເຂົ້າມາເນາະ. ເພາະຫານ້ຳມາລ້າງເຈົ້າບໍ່ແມ່ນງ່າຍ ໃຈດີເຈົ້າ. ຫາຊື້ກະພຸຍເດີ ຕະຫຼອດແຫຼະຝົນຕົກ. ຫາຊື້ກະພຸຍມາຕັ້ງໃສ່ຫຼັງຄານີ້ ກໍນ້ຳທັງບາດນີ້ລ້າງ ມັນຈັ່ງອັນນີ້ແດ່. ເອົາ ໃກ້ແລ້ວ ອີກມື້ສອງມື້ກໍຮຽບຮ້ອຍແລ້ວ. ໂອ້ ນຶກວ່າມີໄຟທັນ ຍັງບໍ່ທັນແລ້ວຢູ່ເນາະ ຍັງບໍ່ທັນໄດ້ມໍເຕີຢູ່. ອີກເຫິງເຕີບຢູ່ບໍ່? ຈັກ ຍັງບໍ່ຮູ້ຄືກັນ. ເອົ້າ ບັດເຮືອນອັນນີ້ລາວຄື ບັດຄືໄດ້ໄວແທ້ເນາະ. ໂອ້ໂຫເນາະ. ແລ້ວແຕ່ເນາະ ວັດດວງ ແຕ່ວ່າສາຍໄຟເພິ່ນເດີນເຂົ້າມາໄວ້ກ່ອນ. ຈະໄປໃສບັດນີ້ນ້ອງ? ວ່າຊິລ້າງລົດ. ຄືວ່າອັນເມື່ອວານນີ້ກໍໄປເຮັດວຽກອັນສຳມະໂນຄົວຊັ້ນບໍ່? ໂດຍ ໄປເອົາອັນນັ້ນ ບັດປະຈຳໂຕເດ້. ໂອ້ ມີບັດປະຈຳໂຕແລ້ວບັດນີ້. ໂດຍ. ໂອ້ 25 ປີມີບັດປະຈຳໂຕ ເພິ່ງມີ. ຈັກຊິໄປໃສ ເຂົາໃຫ້ເຮັດກໍເຮັດ. ມັນຕ້ອງເຮັດແຫຼະເນາະ. ໂດຍ. ມັນຈະໄດ້ເປັນບຸກຄົນທີ່ຖືກຕ້ອງ ເວລາເປັນຫັ້ນເປັນນີ້ມາກໍແຄ່ແນ່ມີບັດປະຈຳໂຕ ຫຼືວ່າບໍ່ເຫັນກໍເຮົາໄດ້ໄປເຊັກໃນກອງໂຕນພຸ້ນ ມັນກໍເຫັນເດ້. ແບບໃບອັນນັ້ນກໍບໍ່ມີຮູບອີ່ຫຍັງເດ້. ຫັ້ນ. ເອົາແຕ່ໂຕນີ້ແຫຼະ ມັນມີຮູບ. ພາະວ່າສຳມະໂນຄົວຕອນນັ້ນກໍມີແຕ່ອັນໃບເຈ້ຍຊື່ໆເນາະ ໃບຢືນຢັນຊື່ໆ ແຕ່ຮູບບໍ່ມີຕິດ. ດີແລ້ວບາດນີ້ເນາະ ທາງນີ້ກໍຍັງບໍ່ທັນໄດ້ມີເດ້ນີ້ເນາະ ຄອບຄົວນ້ອງໃຈດີນີ້. ໂດຍ ແຕ່ຢ້ານເອົາເຂົ້ານຳສາວຄົງມີບໍ່? ເຈົ້າເຂົ້ານຳຄອບຄົວໃຫຍ່ພຸ້ນບໍ່? ສຳມະໂນຄົວນະ ຢ້ານຊື່ລາວກໍມີ ແບບວ່າລາວຢູ່ແຕ່ນ້ອຍເດ້ ມີຊື່ລາວ ຕ້ອງເອົາເຂົ້າຢູ່ແລ້ວເນາະ. ໂດຍ ບໍ່ວ່າຊິຢູ່ນຳກັນຕະຫຼອດ ຍັງຊິໃຫ້ເປັນຄົນຕົກຫຼົ່ນຢູ່ ກໍເປັນໄປບໍ່ໄດ້ແລ້ວເນາະ. ໂດຍ ຕ້ອງຈົດເຂົ້າແລ້ວ ຄົນຕົກຫຼົ່ນນີ້ກໍ ໂອ້ຍ ຫຍຸ້ງແລ້ວເຈົ້າ. ຕ້ອງຖາມພຸ້ນລະ ເພິ່ນນັ້ນກະ ທາງແມ່ນ້ອງໃຈດີເນາະ ເພິ່ນວ່າລາວຊິມີແຍກເຮັດເປັນຄອບຄົວແລ້ວ ບາດນີ້ມາຢູ່ນີ້ແຫຼະ ເປັນຄອບຄົວສ່ວນໂຕເລີຍ ບາດນີ້ຂຶ້ນສຳມະໂນຄົວໃໝ່ ສາມຄົນເນາະ. ສາມຄົນເຮັດກໍໄດ້ ຖ້າບໍ່ມີຜູ້ຊາຍກໍບັດມີແລ້ວຈັ່ງເອົາເຂົ້າທີຫຼັງກໍໄດ້ ບໍ່ເປັນຫຍັງ ກໍເຮັດໄດ້ຄືກັນຫັ້ນແຫຼະ. ຫຼືວ່າຊິລໍໃຫ້ທາງມີຄອບຄົວ ຫຼືວ່າໄດ້ຜົວແລ້ວຈັ່ງເຮັດສຳມະໂນຄົວບໍ່ ຫຼືວ່າມີຄອບຄົວແລ້ວຈັ່ງເຮັດ? ແຕ່ວ່າມັນຫາກ ໂອ້ ຄືເຮົາ ເວລາເຮົາຈຳເປັນນີ້ແຫຼະເນາະ ເຮົາຈຳເປັນຕ້ອງໃຊ້ ມັນກໍຍາກ. ແຕ່ຢ້ານອາແຣະນັ້ນບໍ່ໄດ້ເຂົ້າ ຢ້ານບໍ່ມີຊື່ໃນຫັ້ນ. ຜູ້ນ້ອຍຫັ້ນບໍ່? ໂດຍ. ເອີ ຫຍັງດອກນະ ຜູ້ນ້ອຍນະ ໃຫ້ນັ້ນກ່ອນກໍໄດ້ດອກ. ເອົາ ເວລາແບບວ່າຢ້ານເຈັບໄຂ້ຫຍັງແບບນັ້ນແຫຼະ. ເອີ ຍາກ. ແຕ່ວ່າຕາມຫຼັກມັນມີໄວ້ນະດີສຸດລະ. ໂດຍ. ມັນຄົວນະ ມັນຈັ່ງສະດວກສະບາຍ ມັນຈັ່ງງ່າຍ. ເອົາ ງຽບເຫງົາມື້ນີ້ເນາະ. ເຂົ້າໄຮ່ງາມຢູ່ບໍ່ເນາະ? ໝົດຕາຍ. ຮະ? ໝົດມັນຕາຍ. ອ້າວ ຊ່າງວ່າ ແດດເດ້ ແຕ່ຊັກຈົນຮອດດຽວນີ້ແຫຼະ ຝົນຕົກ ແຕ່ຕອນນັ້ນນັ້ນ. ປົງໄດ້ບໍ່ຄືບໜຶ່ງ? ຜູ້ທີ່ອອກນັ້ນໄດ້ ແຕ່ວ່າອອກບໍ່ຫຼາຍເດ້. ແຖວແຄມຫ້ວຍນັ້ນແຫຼະມັນອອກຫຼາຍ. ແຖວໝ່ອງມັນຊຸ່ມນະນີ້ເນາະ. ໂດຍ. ບັດນີ້ກໍຕ້ອງໄປດຳເກົ່າບໍ່? ຕ້ອງໄປປູກໃໝ່ອີກ. ໂດຍ ຄັນວ່າເບິ່ງສອງສາມມື້ນີ້ ຄັນມັນບໍ່ອອກກໍດຳຄືນ. ຕ້ອງຄ່ອຍຊຳຄ່ອຍອັນນີ້ເນາະ ຕ້ອງຄ່ອຍດູແລ. ດຽວຍ່າງໄປເບິ່ງ ຂໍອະນຸຍາດໄປເບິ່ງຕູ້ເຢັນນີ້ເດີ ເດີ. ໂດຍ. ແບບສອງຊັ້ນໃຫຍ່ບໍ່ນ້ອງ? ຊັ້ນດຽວ. ວ່າບຸນແກ່ຄືມາໃຫຍ່ແທ້. ແມ່ນບໍ່? ຊັ້ນດຽວ ມີປະຕູດຽວເດ້ ມີສອງ. ໂອ້ ທາງນີ້ກໍໄດ້ ກິນບໍ່ໄດ້. ໄວກຳລັງກິນ ໄວກຳລັງກິນ ໄປ. ໂອ້ ຕະປູນີ້ລະວັງເດີນີ້. ຢ່າ ບໍ່ລະ ເຕະຕະປູເດ້ນີ້. ເອີ ເອົາ ໂອ້ ຕັ້ງແຕ່ລາວເຮັດນີ້ຍັງບໍ່ທັນໄດ້ຂຶ້ນໄປເບິ່ງຈັກເທື່ອເດ້ນີ້. ບັນໄດຈັກຂັ້ນນີ້? ສອງ ສາມ ສີ່ ຫ້າຂັ້ນເນາະ. ໂດຍ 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 ແມ່ ສະບາຍດີ. ໃສ ຢູ່ໃສ? ນີ້. ເອົ້າ ຢູ່ໃສນະ ຕູ້ເຢັນນະ? ໂອ້ຍ ຢູ່ນີ້ກໍບໍ່ປາກບໍ່ຕີງ ຕາຍແລ້ວອັນນີ້ເນາະ. ເອີ ລົບທາງນີ້ ມາທາງນີ້ ລົບທາງນັ້ນ ມາທາງນີ້. ອໍ ໃຫຍ່ແທ້ນີ້. ອັນນີ້ໃຫຍ່ ຕົວນີ້ກໍໃຫຍ່ຄືກັນນີ້. ໂອ້ ຖ້າຊິສ່ຳກັນເດ້. ເທ່ລຳນຳລະ ເທ່ນະ ເບິ່ງນີ້ເດ້ນີ້ ມັນແກະອອກໄດ້ຢູ່ບໍ່? ໂອ້ ໃຫຍ່ເດ້ນີ້ ສູງອຶ້ມເທິມເລີຍ. ປ້າ ຊິຮອດເລີຍ ເນາະ ເປັນຊິຖ້ວມຮອດອັນນີ້ລະ. ສີຫຍັງ? ໄມ່ໃຊ່ຈຸໄລບໍ່? ໂອ້ ເທ່ນີ້ເບິ່ງຫາ ເບິ່ງຄັກໆຢູ່ຫາ ຕິດຫຍັງນະ? ໂອ້ຍ ເຢັນເດ້ແບບນີ້ເນາະ ໃຫຍ່ຄັກແທ້ນີ້. ໂອ້ ອ່ອນຕົວນີ້ເນາະ. ວ້າ ປູດເດີ. ນີ້. ໃຫຍ່ເນາະ. ວ່າຈັ່ງວ່າສູງລຸ້ນນີ້ ອັນນີ້ເນາະ. ບໍ່ ໃຫຍ່ ສ່ຳກັນບໍ່ ຂອງເຕັງຈິງບໍ່? ມັນນ້ອຍກວ່າເນາະ. ເຕັງຈິງນີ້ນ້ອຍກວ່າໃດ໋. ນ້ອຍກວ່າ. ຂອງເຈົ້ານີ້ສູງກວ່າ ລາຄາກໍຊິແພງກວ່າໂຕນີ້. ບໍ່ ລາຄາຄືກັນເດ້. ເພາະວ່າເຄີຍຖາມຢູ່. ລາວວ່າລາຄາຄືກັນເດ້. ເທົ່າໃດກໍລາຄາ? 4 ລ້ານ 2 ອັນນີ້ຄົງ 4 ລ້ານ 2. 6,000 ເກືອບ 7,000 ບາດ. ວ່າແລ້ວຢູ່ພີ້ຢາກແພງກວ່າບ້ານເຮົາ ຢູ່ບ້ານເຮົາທຳມະດາຢູ່ ປະມານ 6,000 ປາຍໂຕນີ້. ໂຕໃຊ້ຢູ່ເຮືອນບໍ່ຊຽງນີ້ກໍຊິຕ່ຳກວ່ານີ້ໜ້ອຍໜຶ່ງ ປະມານນີ້ແຫຼະ. ແຕ່ນີ້ມັນໂຕສູງ ໂຕນີ້ມັນຈະແພງແດ່ຈັກໜ້ອຍ. ໂອ້ຍເນາະ ມີຕູ້ເຢັນມາກ່ອນ ແຕ່ວ່າໄຟຍັງບໍ່ທັນໄດ້ອັນນີ້ຢູ່. ອັນນີ້ລາວເດີນ ອັນນີ້ເນາະ ເດີນອອກຟືນອອກໄຟໄວ້. ສະບາຍແລ້ວ ອັນນີ້ກິນນ້ຳເຢັນ ມີຫຍັງກະແຊ່. ຍັງບໍ່ທັນສະບາຍ ຍັງບໍ່ທັນ ວ້າ ໄປແລ້ວນີ້. ເອົາ ເອົາ ບໍ່ເຖົ້າ ບໍ່ຟ້າວປິດກ້ອງກະຢ່າ. ດຽວເທື່ອທີມງານມາອີກ ໂອ້ຍ ຂ້ອຍຍັງມາເບິ່ງຕູ້ເຢັນ. ເຈົ້າບໍ່ຕ້ອງດຶງເອີຍ ມານີ້ເຫັນໂລດບັດນີ້ເດີ. ໂດຍ ວ່າສອງອັນເດີ. ບໍ່ຕ້ອງຟ້າວ ເອົາໄວ້ປິດ ມັນປິດໄວ້ກະຢ່າ. ເອົາ ແກະກ່ອງເນາະ ເລີ່ມມາມາບ. ໄປ ປານນີ້ເຮົາອອກມາກ່ອນ ມັນແສບຕາ. ໄປຊະ ຕາມນັ້ນແຫຼະພີ່ນ້ອງເອີຍ ມາຢ້ຽມມາຢາມ ຢ້ຽມຢາມຖາມຂ່າວນຳກັນ. ທາງນ້ອງໃຈດີກະນັ້ນແຫຼະເນາະ ເຮືອນຊານລານແປ້ນກະໃກ້ແລ້ວ ວັນເວລາຈໍຈີເຂົ້າມາແລ້ວ ມີແຕ່ ເພາະວ່າທາງວ່າງກະໃຫ້ເກັບເສດໄມ້ເສດຕອກໄວ້ເນາະ ຕະປອກຕະປູ ເພື່ອກັນໄວ້ ດຽວມັນຊິ ເຈົ້າຂອງຢຽບ ຫຼືວ່າໝູ່ຄູ່ຢຽບ ຫຼືວ່າລູກຫຼານຕົວເອງຫັ້ນແຫຼະ ມັນຊິຍາກອີກ. ເກັບໄປນຳ ໄປລໍໃຫ້ທາງຊ່າງເພິ່ນເກັບໃຫ້ນີ້ ເພິ່ນບໍ່ໄດ້ເກັບໃຫ້ໃດ໋. ໄດ້ໄປຢູ່ ຢ່າເທົ້າ ທາງກັນຮອບກວ່າ ອັນໄປຢູ່ຈົນກວ່າເທົ້າ. ນີ້ນະ ຍິງມີຢູ່ເຊັ່ນກັນ ເຊັ່ນກັນກວ່າເທົ້າ ອັນໄປຢູ່ ອັນກວ່າ ເອົາ ໂອເຄຊະນ້ອງເດີ ໂດຍ ລະຕ່າງຄົນຕ່າງແຍກກ່ອນ ບັດນີ້ຫາກິນເຂົ້າກິນນ້ຳກ່ອນ. ອັນນັ້ນກໍຊິໄປຢ້ຽມຢາມທາງນ້ອງປັອບກ່ອນ ສອງມື້ແລ້ວບໍ່ໄດ້ໄປຢ້ຽມຢາມຖາມຂ່າວລາວ ຈັກເປັນແນວໃດລະທາງນັ້ນກະ ຟ້າຝົນກະຕົກແຮງຊ້ຳ ຍັງວ່າກັນ. ເອົາຊະເດີ ເດີນທາງກ່ອນບາດນີ້ເດີ. ເອົາເນາະ ນັ້ນແຫຼະ ລໍຕິດຕາມເບິ່ງຄວາມສຳເລັດນຳກັນ. ໂອ້ຍ ຊາລາເປົານີ້ເລີຍ ມາ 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 ໄປກ່ອນ ບໍ່ໄຫວລະ ມາຍາມໃດພໍ້ຕະຫຼອດ. ບໍ່ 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 ເກືອບໝົດຊຸມື້ຊື່ໆນີ້ ໄປລະ. ລົດເປົ່າຫວຽດ. ເອົາ ໂອເຄເດີນ້ອງເດີ ໄປ ໄປ ຕາມນັ້ນແຫຼະພີ່ນ້ອງເອີຍ. ໂອ້ຍເນາະ ປາດ ອັນນີ້ກະ ເຈີນີ້ດີນີ້ເນາະ ນ້ຳທະລັກໄດ໋ພີ່ນ້ອງເອີຍ. ອະນາຄົດນີ້ຖ້າບໍ່ເຮັດດີໆນີ້ ບອກໄດ້ເລີຍ ນີ້ ນີ້ ເປື່ອຍ ເປື່ອຍແບບລົ້ມເລີຍແຫຼະນີ້ ແຖວນີ້ ມັນເລີ່ມໄປເບິດແລ້ວນີ້ ເພາະວ່າມັນລົງມາ ນ້ຳມັນລົງມາຕາມຫຼັງຄາແລ້ວມັນແຮງເນາະ. ພື້ນນີ້ ໂອ້ຍ ພີ່ນ້ອງເນາະ ຮ້ອນແລ້ວເນາະ ຕ່ຳແດ່ຈັກໜ້ອຍ. ໄປເນາະ ລາພີ່ລານ້ອງຄືເກົ່າເດີເນາະ. ຢ້ຽມຢາມຖາມຂ່າວ ບັນຍາກາດງຽບເຫງົາແດ່ ເພາະວ່າຊ່າງບໍ່ໄດ້ມາມື້ນີ້ພີ່ນ້ອງເນາະ. ດຽວຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປ. ໄປເນາະ ບາຍບາຍແລ້ວພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ດຽວໄປຢ້ຽມຢາມທາງບ່າວຕະໂລະລາວຢູ່ເນາະພີ່ນ້ອງເນາະ. ເປັນຈັ່ງໃດ ຄອກເປັດຄອກໄກ່ລາວ ໄປຕິດຕາມເບິ່ງນຳກັນມື້ນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.